ມາທຸກຄົນ ຜູ້ໃດທີ່ວ່າມັກກິນຂະໜົມຈີນ ຫຼືວ່າພາສາລາວບ້ານຂ້ອຍເອີ້ນວ່າເຂົ້າປຸ້ນນະ ອັນນີ້ຊິເປັນນ້ຳຢາກະທິເນາະ ເຮັດເອງກັບມືເລີຍ. ຂ້ອຍເປັນຄົນໜຶ່ງເນາະທຸກຄົນ ທີ່ວ່າມັກກິນເສັ້ນແຮງອີ່ຫຼີ ໂດຍສະເພາະເຂົ້າປຸ້ນ ຫຼືວ່າພາສາໄທເອີ້ນວ່າຂະໜົມຈີນ. ຕັ້ງແຕ່ຂ້ອຍມາທຳງານຢູ່ປະເທດໄທນີ້ ກໍຍັງບໍ່ເຄີຍກິນເຂົ້າປຸ້ນແບບວ່າລົດຊາດດັ້ງເດີມແບບບ້ານເຮົາຈັກເທື່ອ. ກໍເຄີຍຊື້ກິນຢູ່ເນາະຕາມທ້ອງຕະຫຼາດ ແຕ່ວ່າລົດຊາດນະ ມັນບໍ່ຄືລົດຊາດແບບບ້ານເຮົາເລີຍທຸກຄົນ ມັນແປກໄປຈາກບ້ານເຮົາຫຼາຍເດ້ເນາະ. ແຕ່ຖ້າເຮົາເຮັດກິນເອງນີ້ ເຮົາຊິໄດ້ລົດຊາດແບບດັ້ງເດີມຄືຢູ່ບ້ານເຮົາເລີຍທຸກຄົນນະ ແບບເຮົາກິນຢູ່ບ້ານຄືເມື່ອກ່ອນນັ້ນນະ. ມື້ນີ້ກໍຄືແມ່ມານເຮັດໃຫ້ກິນເນາະທຸກຄົນ ເພິ່ນເຮັດນ້ຳຢາກະທິ ໃສ່ປານິນໂຕໜຶ່ງ ແລ້ວກໍໃສ່ປາກະປ໋ອງເນາະ. ອັນນີ້ກໍເປັນສູດລັບຂອງເພິ່ນ. ຂ້ອຍບອກເລີຍທຸກຄົນວ່າເຮັດກິນເອງນີ້ມັນແຊບອີ່ຫຼີທຸກຄົນ. ກິນເຂົ້າປຸ້ນນີ້ທຸກຄົນ ສິ່ງທີ່ຂາດບໍ່ໄດ້ເລີຍກໍຄືກະປິ ແລ້ວກໍໝາກພິກຂີ້ໜູເນາະ. ສົດເຂົ້າປຸ້ນເຂົ້າໄປ ກັດໝາກພິກກັບກະປິເຂົ້າໄປນຳຫຼັງນີ້ ມັນເປັນຫຍັງທີ່ເຂົ້າກັນຄັກອີ່ຫຼີເນາະທຸກຄົນ ໂຄດແຊບເລີຍ. ໄດ້ກິນເຂົ້າປຸ້ນເທື່ອໃດຄິດຮອດບ້ານຍາມນັ້ນເນາະທຸກຄົນເນາະ ເພາະວ່າເມື່ອກ່ອນນີ້ຊິມີຄົນມາຂາຍເຂົ້າປຸ້ນເນາະ ຫາບໃສ່ກະທຸງເຂົ້າປຸ້ນມາຂາຍແບບນີ້ນະ. ບໍ່ມີເງິນຊື້ກໍເອົາເຂົ້າແລກກິນເນາະສະໄໝກ່ອນ. ແຕ່ທຸກມື້ນີ້ບໍ່ຄ່ອຍເຫັນແລ້ວເນາະທຸກຄົນ ບໍ່ຄ່ອຍມີແລ້ວທີ່ວ່າຄົນຫາບອັນເຂົ້າປຸ້ນໃສ່ກະທຸງມາຂາຍຄືເມື່ອກ່ອນນະ. ຊິມີແຕ່ເຂົາຂາຍຕາມຕະຫຼາດເນາະ ຢາກກໍຄືໄປຊື້ຕາມຕະຫຼາດເອົາ. ມື້ນີ້ກໍຄືຂ້ອຍຢຸດງານເນາະທຸກຄົນ ບໍ່ໄດ້ທຳງານ ແຕ່ວ່າແຟນຂ້ອຍນະທຳງານຄືເກົ່າ. ເພິ່ນເຮັດເຂົ້າປຸ້ນກິນຢູ່ຮ້ານ ແລ້ວກໍເລີຍເອົາມາສົ່ງໃຫ້ຂ້ອຍກິນຢູ່ຫ້ອງ. ຕອນນີ້ກໍເປັນເວລາບ່າຍ 2 ໂມງເນາະທຸກຄົນ ເພາະວ່າວັນຢຸດນີ້ຂ້ອຍຊິຕື່ນສວຍຂະໜາດເນາະ ຕື່ນປະມານບ່າຍ 2 ບ່າຍ 3 ພຸ້ນແຫຼະ. ນອນຮອດຍັງບໍ່ທັນຕື່ນເນາະທຸກຄົນ ເພິ່ນກໍມາຮອດຫ້ອງ ແລ້ວກໍມາປຸກໃຫ້ຂ້ອຍລຸກມາກິນເຂົ້າປຸ້ນນຳ. ຕື່ນມາກໍຄືກິນເລີຍເນາະທຸກຄົນ ບໍ່ໄດ້ອາບນ້ຳລ້າງໜ້າແປງຟັນອີ່ຫຍັງເລີຍ ເບິ່ງໜ້າກໍຮູ້ເລີຍ. ຕື່ນມາແລ້ວກໍກິນ ກິນແລ້ວກໍຄືນອນຕໍ່ເນາະ ວັນຢຸດບໍ່ໄດ້ເຮັດຫຍັງ. ວັນຢຸດກໍຄືພັກຜ່ອນໃຫ້ເຕັມທີ່ເນາະທຸກຄົນ ເພາະວ່າມື້ອື່ນກໍຕ້ອງໄດ້ສູ້ງານໃໝ່.